ທີມຊາດ U17 ລາວມາເຖິງທາງຕັນ, ຖືກເຈົ້າພາບຄີກີສະຖານດັບຝັນ ຊັດໄປ 3 ປະຕູຕໍ່ 2, ໂອກາດທີ່ຈະຜ່ານເຂົ້າຮອບເຫຼືອພຽງແຕ່ 1% ເທົ່ານັ້ນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ໂດຍສະເພາະເປັນພີ່ນ້ອງຝັ່ງລາວທີ່ຄອງຄອຍຊື່ນຊົມຄວາມສາມາດເນາະ ຂອງນັກກິລາບານເຕະລຸ້ນອາຍຸບໍ່ເກີນ 17 ປີຂອງທີມຊາດລາວຂອງພວກເຮົາ, ເຊິ່ງສ້າງກະແສຮືຮາມາຕັ້ງແຕ່ຕອນເລີ່ມຕົ້ນເນາະ, ສາມນັດທີ່ຜ່ານມານັ້ນກໍຄືຍິງຄູ່ຕໍ່ສູ້ແບບຖະຫຼົ່ມທະລາຍ, ຜ່ານເຂົ້າຮອບເລິກໆເຂົ້າໄປໄດ້, ແຕ່ສຸດທ້າຍແລ້ວມາເຈີນັດທີສີ່ ເຈີກັບເຈົ້າພາບ, ປາກົດວ່າ ທ່ານຜູ້ຊົມ FC ແຟນຄລັບ ປາກົດວ່າ ເສຍໃຫ້ກັບເຈົ້າພາບຄີກີສະຖານໄປ 3 ປະຕູຕໍ່ 2 ເຮັດໃຫ້ຜົນຂອງການແຂ່ງຂັນນັ້ນກະຄືເຢເມນມີຄະແນນນຳລາວເຮົາໄປເຖິງ 3 ແຕ້ມດ້ວຍກັນ. ຫຼັງຈາກຈົບການແຂ່ງຂັນນັດນີ້ ເຮັດໃຫ້ເຮົາຮູ້ວ່າງານຕໍ່ໄປ ລາວເຮົາຕ້ອງຊະນະເຢເມນເທົ່ານັ້ນ, ສະເໝີກໍບໍ່ໄດ້. ແລ້ວລາວເຮົາຕ້ອງຊະນະເຢເມນ, ຕ້ອງຢ່າງນ້ອຍໆຍິງເຢເມນໄປ 8 ປະຕູຕໍ່ 0. ຖາມວ່າມັນມີຄວາມເປັນໄປໄດ້ບໍ່? ສູນ. ໂອກາດເປັນສູນ. ເພາະຮູບແບບການຫຼິ້ນຂອງເຢເມນເໜືອກວ່າປາກິສະຖານ, ເໜືອກວ່າຄີກີສະຖານຫຼາຍເທົ່າ ແລະ ເໜືອກວ່າເຮົາຫຼາຍເທົ່າ. ຂະໜາດເຮົາຫຼິ້ນກັບຄີກີສະຖານ ເຮົາຍັງຫຼິ້ນໄດ້ສ່ຳນີ້, ໄປເຈີເຢເມນ ງານຊ້າງງານຫີນເນາະ, ງານຊ້າງງານຫີນ. ເບິ່ງຮູບແບບການຫຼິ້ນມື້ວານນີ້ແລ້ວ ໂອ້ໂຫຍ ຄີກີສະຖານດັກທາງພວກເຮົາໄດ້ໝົດ. ຄັນນັບຈາກການຍິງຂອງຄີກີສະຖານມື້ຄືນນີ້ແລ້ວ ໂອ້ຍ ບໍ່ແມ່ນ 20-30 ລູກເນາະ ຍິງໃສ່ລາວນະ. ລາວເຮົາໃຊ້ໂອກາດເປືອງໂພດມື້ວານນີ້, ຫຼຸດໄປສອງສາມຄັ້ງ, ມີໂອກາດຍິງສອງສາມຄັ້ງ, ທັງໆທີ່ຈະຍິງສວນເລີຍບໍ່ ຢູ່ກອບເຂດໂທດແທ້ໆ, ແຕ່ງຈັງຫວະໜຶ່ງ ແລ້ວກະແຕ່ງຈັງຫວະສອງ. ຈົນເຮັດໃຫ້ຜູ້ຮັກສາປະຕູເຂົາຢືນຂຶ້ນມາຕັ້ງໂຕໄດ້, ຈົນເຮັດໃຫ້ກອງຫຼັງເຂົາກໍມາຮຸມລັດປະຕູໄວ້ໄດ້. ອັນນີ້ແຫຼະເຂົາເອີ້ນວ່າລາວກໍຄືລາວ, ລາວກໍຄືເຕົ່າ. ລາວມີຄວາມພັດທະນາຢູ່, ແຕ່ພັດທະນາຊ້າຄືເຕົ່າຫັ້ນນະ, ຄວາມໝາຍນະ. ເຂົາພັດທະນາແບບເສືອ, ກະໂດດຂ້າມ, ກະໂດດຂ້າມ. ລາວເຮົາກໍຄືເຕົ່ານັ້ນແຫຼະ, 40-50 ປີ ກໍໄດ້ແຕ່ສ່ຳນີ້. ເຊິ່ງໄປເບິ່ງດູໄບແມ 40 ປີ ມັນເໝືອນກັບລາວເຮົາພັດທະນາເປັນ 100 ປີຈຶ່ງຈະໄດ້ສ່ຳດູໄບ, ອາດຈະ 100 ປີກໍບໍ່ໄດ້ສ່ຳດູໄບ. ແຕ່ລາວເຮົາ 50 ປີ ທຸກສິ່ງທຸກຢ່າງກໍຄືເຕົ່ານັ້ນແຫຼະ, ກໍອາໄສວ່າເດີນຊ້າໆ ແຕ່ໃຫ້ມັນໝັ້ນຄົງ. ເຮົາກໍເອົາຈັ່ງຊັ້ນແຫຼະ, ເດີນຊ້າໆ ໃຫ້ມັນໝັ້ນຄົງ. ເພາະເຮົາຊະນະມາສາມນັດແລ້ວເດ້, ມາເສຍແຕ່ນັດດຽວນີ້ກໍຊິເປັນຫຍັງ? ແຕ່ຂ້ອຍກ້າກາຣັນຕີໄດ້ເລີຍວ່າ ໂອກາດທີ່ລາວເຮົາຈະເຂົ້າຮອບໄປ 1% ເທົ່ານັ້ນ, ໂອກາດທີ່ເຮົາຈະຕົກຮອບ 99%. ເພາະອີ່ຫຍັງວ່າຕິ? ເຢເມນເປັນທີມທີ່ແຂງແກ່ງ. ປັດຈຸບັນນີ້ຄະແນນຂອງເຢເມນຄື 12 ແຕ້ມ. ມື້ວານນີ້ເຢເມນຖະຫຼົ່ມປາກີສະຖານໄປ 5-1, 5-1. ແລ້ວທີມລະດັບທັອບໆໃນລາຍການນີ້ ລາວເຮົາຈະໄປຍິງ ໂດຍທີ່ເຂົາຈະປ່ອຍໃຫ້ລາວເຮົາຍິງນະ 8-0 ມັນເປັນໄປບໍ່ໄດ້. ຄັນຢ່າງເຮົາຊະນະເຢເມນນີ້ກໍບໍ່ເກີນ 2-0 2-1 3-1 ເທົ່ານັ້ນ. ເຖິງຂັ້ນວ່າເຮົາຊະນະ 5-0 ເຮົາກໍຍັງບໍ່ຜ່ານເຂົ້າຮອບ. ຄັນເຮົາຊະນະນັດສຸດທ້າຍກັບເຢເມນ ຄືເຮົາຈະໄດ້ 12 ແຕ້ມ ເທົ່າກັບເຢເມນ. 12 ແຕ້ມເທົ່າກັບເຢເມນ, ແຕ່ລູກໄດ້ເສຍເຢເມນປັດຈຸບັນນີ້ເທົ່າໃດພວກເຈົ້າວ່າ? 20 ລະໃດ໋. ລູກໄດ້ເສຍຂອງເຢເມນ 19, 20 ປະຕູ, ແລະ ລູກໄດ້ເສຍເຮົາມີເທົ່າໃດດຽວນີ້? ເຮົາມີພຽງແຕ່ເທົ່າໃດ? 14 ແມ່ນບໍ່? 13 14. ເຮົາຕ້ອງຍິງຢ່າງໜ້ອຍແປດ, ເພາະສະນັ້ນເຢເມນບໍ່ປ່ອຍໃຫ້ເຮົາຍິງແປດປະຕູແນ່ນອນ. ໂອກາດທີ່ເຢເມນຈະຍິງເຮົາ 8 ປະຕູມີສູງ, ໂອກາດເຮົາຈະຍິງເຢເມນ 8 ປະຕູມີສູນ. ເພາະສະນັ້ນແລ້ວກໍຖາມວ່າ U17 ລາວເຮົາຄັ້ງນີ້ນີ້ເປັນແນວໃດ? ຂ້ອຍກໍວ່າຝີໄມ້ລາຍມືກໍບໍ່ທຳມະດາ, ທັງໆທີ່ນັດມື້ວານນີ້ ຄຶ່ງແລກເນາະ ເຈີເຂົານຳກ່ອນ 2-0 ເຮົາກໍມາຕາມຕີສະເໝີເອົາໄດ້, ແຕ່ວ່າຄຶ່ງເວລາທີ 2 ກໍຄືຜິດພາດ ກໍຄືນັກເຕະລາວເຮົາບໍ່ກະປິ້ວກະເປົາຄືຕອນເຈີຄູ່ຕໍ່ສູ້ສາມນັດທີ່ຜ່ານມາເນາະ. ດ້ວຍອັນວ່າເນາະ ນັກເຕະທີມຊາດລາວເຮົາກໍຈະໄດ້ເຫັນຝີໄມ້ລາຍມືຂອງຄີກິສຖານແລ້ວລະເນາະ. ຄັນຊິເວົ້າເລື່ອງລຳດັບໂລກ ເຂົາກໍສູງກວ່າເຮົາຢູ່ແລ້ວ, ອາດຈະຢ້ານເຂົາຫຼືບໍ່ກໍບໍ່ເຂົ້າໃຈ, ນັດທີ 4 ນີ້ຢ້ານ ກໍເລີຍອອກໂຕບໍ່ເຕັມສະປີດ, ຈັກບານຫຼຸດໆດອນໆ. ເຊິ່ງສາມນັດທີ່ຜ່ານມາເຮັດໄດ້ດີ ແມ່ນຢຳ ຄັກ ທະລຸທະລວງ, ແຕ່ນັດນີ້ນີ້ນະ ກະທະລຸທະລວງຢູ່, ແຕ່ວ່າຜູ້ຍິງປະຕູມັນບໍ່ສາມາດຈົບປະຕູເອົາໄວ້ໄດ້. ຈົນອັນນີ້ຄືກັນ ຫຼິ້ນມາດີ ຫຼິ້ນມາດີ ຈົນມາເຈີນັດນີ້ເປັນນັດສຳຄັນ, ສຳພັດວ່າມາເຮັດເປັນແນວນີ້. ຫຼາຍຄົນກໍສົງໄສ, ແຕ່ອັນນີ້ເປັນພຽງຄວາມຄິດ, ແຕ່ມັນກໍຄົງຈະບໍ່ເປັນເລື່ອງຈິງດອກນະ, ມັນກໍຄົງຈະບໍ່ເປັນເລື່ອງຈິງ. ດ້ວຍຄວາມເມື່ອຍ ຄວາມອ່ອນ ຄວາມລ້າຂອງນັກເຕະລາວເຮົາເນາະ, ດ້ວຍຄວາມອາກາດໜາວໃນຊ່ວງ 2-3 ມື້ນີ້ມັນໜາວ, ໜາວກໍເລີຍວ່າເຮັດໃຫ້ຮ່າງກາຍມັນແຂງ, ແລ່ນບໍ່ຖະໜັດ, ເຕະບໍ່ແມ່ນຢຳ, ມັນກໍເລີຍເຮັດໃຫ້ເຮົາແພ້. ຄັນກໍລະນີວ່າເຮົາຍິງເຂົ້າປະມານອີກສອງລູກນັ້ນລະແມ່ນເຮົາຊະນະ 100%. ບັດສຸດທ້າຍມາຕາຍຕອນນາທີບາບ, ເວລາຕໍ່ນາທີຍັງເຫຼືອແຕ່ໜ້ອຍດຽວໜຶ່ງນະ, ຈົນວ່າຄົບ 4 ນາທີແລ້ວນະ, ກໍເຕະມຸມມາ, ອັນນັ້ນແຫຼະ ຄືປ່ອຍໃຫ້ເຂົາຂຶ້ນມາຕິກໆນະ, ມັນກໍເລີຍເປັນແບບນີ້. ສະຫຼຸບລວມແລ້ວກະຖາມວ່າເພິ່ງພໍໃຈບໍ່? ເພິ່ງພໍໃຈຢູ່ເນາະ. ເຮົາມາຕິດຕາມກັນຕໍ່ໄປ, ແນວໃດກໍຈະໃຫ້ກຳລັງໃຈທີມຊາດລາວ, ເຖິງວ່າບໍ່ໄດ້ເຂົ້າຮອບກະຢ່າ, ຄັນສາມາດເອົາຊະນະໄດ້ຈັກ 1-0 2-0 ກະຢ່າເນາະ. ແຕ່ມັນກໍຄົງເປັນໄປບໍ່ໄດ້ແຫຼະ, ແຕ່ກໍຂໍໃຫ້ເຕະກັບເຂົາໃຫ້ແບບສູສີແດ່, ບຸກແລກຢ່າງດຽວ, ບໍ່ມີອີ່ຫຍັງເສຍແລ້ວເນາະ. ເອົ້າ ຄລິບນີ້ກໍເລື່ອງລາວຂໍ້ມູນຂ່າວສານ ໂອກາດທີມຊາດ U17 ລາວຂອງພວກເຮົາຈະເຂົ້າຮອບນັ້ນ ມັນກໍມີລ່ອຍຫຼໍເຕັມທີ່. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍສົ່ງຂ່າວມາໄດ້, ຖືວ່າເຮັດໄດ້ດີແລ້ວລະທ່ານຜູ້ຊົມເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ສຳລັບຄລິບນີ້ ສະບາຍດີ.